ຫັ້ນອຸກໃຈຫັ້ນນາ ຢ້ານວ່າມັນເກີດຂຶ້ນກັບຄົນລາວເຮົາເອງ ເຕືອນກັນດ້ວຍຄວາມຮັກແພງ ດ້ວຍຄວາມທີ່ແບບວ່າເຮົາຄົນລາວນຳກັນເນາະ ເຮົາຄົນລາວນຳກັນ ບໍ່ເຕືອນກັນ ບໍ່ບອກກັນເອງ ໃຜຊິມາບອກເຮົາເນາະທຸກຄົນ. ເພາະສະນັ້ນເຮົາກໍບອກກັນ ເຕືອນກັນ ແລ້ວແຕ່ໝູ່ເພື່ອນຊິຮັບຟັງເອົາ ແລ້ວແຕ່ໝູ່ເພື່ອນຊິນຳໄປເປັນແນວທາງເນາະ ແລ້ວແຕ່ຊິມອງມາວ່າຄວາມເວົ້າຂອງເຮົາເປັນແບບໃດ ນຳເອົາໄປຂະຫຍາຍຄວາມແບບໃດນັ້ນເອງເນາະ. ສະບາຍດີ ສະຫວັດດີຄ່ະ ຍິນດີຕ້ອນຮັບໝູ່ເພື່ອນເບິດສູ່ຜູ້ສູ່ຄົນເຂົ້າສູ່ຊ່ອງແກ້ວຕາສາວລາວໃຕ້ເດີ. ມື້ນີ້ແກ້ວຕາຊິມານຳສະເໜີເລື່ອງຄົນລາວຄວນຮູ້ສິ່ງນີ້ກ່ອນຊິເຂົ້າມາທຳງານ ຫຼືວ່າມາທ່ອງທ່ຽວໃນປະເທດໄທເນາະທຸກຄົນ. ໜຶ່ງເນາະທຸກຄົນ ຄວນຮູ້ເລື່ອງກົດໝາຍ, ສອງ ຄວນຮູ້ເລື່ອງມາລະຍາດ, ສາມ ຄວນຮູ້ເລື່ອງສັງຄົມເນາະທຸກຄົນ ການທີ່ຊິເຂົ້າຫາຄົນ ແລະ ໃນປະເທດໄທເນາະ. ແຕ່ກະຫຼັກໆເລີຍກໍຄືເລື່ອງມາລະຍາດການໄປມານັ້ນນີ້ຕ່າງໆ ແກ້ວຕາຊິເລົ່າສູ່ຟັງເນາະ ປະສົບການທີ່ແກ້ວຕາໄດ້ຮຽນຮູ້ມາກັບຕົວເອງ ໄດ້ໃຊ້ຈິງ ແລະກະໄດ້ປະຕິບັດຈິງເນາະທຸກຄົນ. ກະຊິເລົ່າສູ່ໝູ່ເພື່ອນຄົນລາວຟັງນຳກັນ ເພື່ອໃຫ້ຄົນລາວເຮົາທີ່ເຂົ້າມາໃໝ່ ເຂົ້າມາປຶບ ໄດ້ເບິ່ງຄລິບນີ້ເນາະ ຫຼືວ່າຖ້າວ່າບໍ່ຢາກເບິ່ງໃນຄລິບ ກໍສາມາດໄປເສີດໃນກູເກີນໄດ້ເນາະທຸກຄົນ ວ່າມາລະຍາດໄທເປັນຈັ່ງໃດ ກົດໝາຍໄທເປັນຈັ່ງໃດ ເປັນເລື່ອງທີ່ດີເນາະທຸກຄົນ. ຄລິບນີ້ເຮັດມາດ້ວຍຄວາມຮັກແພງ ຫ່ວງໃຍໝູ່ເພື່ອນຄົນລາວເຮົານຳກັນເນາະ ເພາະວ່າຊ່ວງນີ້ເຫັນຂ່າວອອກມາວ່າຄົນລາວເຮົາກຳລັງຫຼັ່ງເຂົ້າມາທຳງານໃນປະເທດໄທເນາະທຸກຄົນ. ເຊິ່ງແກ້ວຕາກໍຮູ້ສຶກວ່າ ແລະມີຂ່າວມັນກໍມີຫຼາຍເນາະ ກໍຄືຄົນລາວ ປຸ້ນແທັກຊີແດ່ ຂ່າວຄົນລາວປຸ້ນທອງແດ່ ຂ່າວຄົນລາວນັ້ນນີ້ຕ່າງໆນານາໃນປະເທດໄທ. ແກ້ວຕາຄິດວ່າ ເອີຍ ເຮົາມາທຳງານປະເທດເຂົາເຈົ້າແລ້ວຍັງບໍ່ພໍ ເຮົາຍັງມາສ້າງຄວາມເດືອດຮ້ອນອີກບໍ່ ຈັ່ງຊີ້ນະ. ແກ້ວຕາກໍເລີຍຢາກອອກມາເຕືອນທຸກຄົນເນາະວ່າ ການທີ່ເຮົາເຂົ້າມາທຳງານໃນປະເທດໄທ ເຮົາເຮັດງານຂອງເຮົາໄປເນາະ ເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດ ເຮົາຊ່ອຍຫຍັງເຂົາເຈົ້າບໍ່ໄດ້ ເຮົາກໍບໍ່ຄວນສ້າງຄວາມເດືອດຮ້ອນໃຫ້ເຂົາເຈົ້າເນາະທຸກຄົນ. ກ່ອນອື່ນກໍມາຟັງກ່ອນເນາະ. ສຳລັບໝູ່ເພື່ອນທີ່ຮູ້ແລ້ວບໍ່ເປັນຫຍັງເນາະ, ສຳລັບໝູ່ເພື່ອນທີ່ເພິ່ນຍັງບໍ່ທັນຮູ້ ສາມາດຟັງຄລິບນີ້ເພື່ອເປັນແນວທາງໄດ້ເນາະທຸກຄົນ. ໜຶ່ງ ກົດໝາຍໄທເນາະ. ເປັນຫຍັງຄືວ່າຕ້ອງຮຽນຮູ້ກົດໝາຍໄທ ທັງທີ່ເຮົານັ້ນບໍ່ໄດ້ມາ ເຮົາມາຮຽນ ມາເຮັດງານຊື່ໆເນາະ. ບາງຄົນກໍຊິສົງໄສ ບາງຄົນກໍຍັງບໍ່ທັນຮູ້ເນາະວ່າ ການທີ່ເຮົາຊິໄປປະເທດໃດປະເທດໜຶ່ງ ເຮົາຕ້ອງຮູ້ກົດໝາຍປະເທດນັ້ນເນາະ. ກົດໝາຍເຂົາເຈົ້າເປັນແນວໃດ ບາງເທື່ອຢູ່ບ້ານເຮົາແບບນີ້ເຮັດໄດ້ ແບບນີ້ເວົ້າໄດ້ເນາະ. ເອົາງ່າຍໆກໍຄືປຽບທຽບບ້ານເຮົາ ພ.ລ.ບ. ຄຸ້ມຄອງຄົນ ພ.ລ.ບ. ຄຸ້ມຄອງສັດ ບໍ່ມີເນາະ. ພ.ລ.ບ. ຄຸ້ມຄອງສັດ ໝາແມວຫຍັງຊີ້ນະ ນົກນັ້ນນີ້ນະ ບ້ານເຮົາຍັງບໍ່ມີເນາະ ແຕ່ຢູ່ໄທມີເນາະທຸກຄົນ. ຄົນລາວບາງກຸ່ມ ຢ້ຳເດີວ່າບາງກຸ່ມ ບໍ່ແມ່ນທຸກຄົນດອກເນາະ ບາງຄົນເຂົາເຈົ້າກໍຮູ້ແລ້ວ ແຕ່ວ່າແກ້ວຕາຫັ້ນຫ່ວງໃຍ ກໍຢາກເຮັດຄລິບນີ້ຕື່ມເນາະທຸກຄົນເນາະ ເພື່ອເປັນແນວທາງ ຄືວ່າຫັ້ນແຫຼະພີ່ນ້ອງເອີຍ. ຊິວ່າຂ້ອຍຈັ່ງໃດກໍຢ່າເດີ ຂ້ອຍຮັກແພງ ຂ້ອຍຈັ່ງຢາກເຮັດຄອນເທັນນີ້ອອກມາສູ່ໝູ່ເພື່ອນຄົນລາວຟັງນຳກັນເນາະ. ກົດໝາຍໄທອະ ເຂົາຄຸ້ມຄອງສັດເນາະທຸກຄົນ. ຢ່າງເຊັ່ນໝານີ້ ເຂົາເຈົ້າບໍ່ໃຫ້ຕີ ບໍ່ໃຫ້ຂ້າເນາະທຸກຄົນ. ມີແຕ່ວ່າຈັບໄປແບບວ່າ ຖ້າສົມມຸດວ່າກັດນັ້ນນີ້ ເຂົາເຈົ້າກໍເອີ້ນກູ້ໄພມາ ຫຼືວ່າໂທຫາ ເຂົາເຈົ້າຊິມີໜ່ວຍນັ້ນນີ້ຕ່າງໆ ໃຫ້ໂທໄປເນາະ ໜ່ວຍກູ້ໄພຂອງນັ້ນຂອງນີ້ ເຂົາເຈົ້າຊິມາຈັດການເອງເນາະ. ບໍ່ໃຫ້ຕີ ບໍ່ໃຫ້ຂ້າ ບໍ່ໃຫ້ທຳຮ້າຍ ບໍ່ໃຫ້ອີ່ຫຍັງກັບສັດເນາະ ເປັນແມວ ເປັນໝາ ເປັນນົກກໍບໍ່ໃຫ້ຍິງເນາະທຸກຄົນ. ກະລອກອີກເນາະ ທຸກຢ່າງເນາະທຸກຄົນ ໃນປະເທດໄທ ສັດເຂົາເຈົ້າບໍ່ໃຫ້ອັນນີ້. ຄັນວ່າມົດກໍບໍ່ເປັນຫຍັງເດີ ມົດກໍວ່າມັນຂຶ້ນເຮືອນຂຶ້ນຫ້ອງກໍ ອັນນັ້ນກໍເວັ້ນໄປເນາະ ບໍ່ເປັນຫຍັງດອກ ອັນນັ້ນຂ້າໄດ້ ເພາະວ່າເພິ່ນມາ ເຮົາຢູ່ເຮົານອນບໍ່ໄດ້ເນາະ ສີດຢານັ້ນນີ້ຂ້າມະແລງກໍບໍ່ເປັນຫຍັງ ມະແລງສາບເດີ ຂ້າໄດ້ພີ່ນ້ອງເນາະ. ແລ້ວກໍກົດໝາຍກໍຊິກ່ຽວກັບແບບວ່າແຮງງານເດ້ບັດນີ້ພີ່ນ້ອງເນາະ. ກົດໝາຍແຮງງານເນາະ ກໍຄື ໜຶ່ງ ເຮົາເປັນແຮງງານ ເຮົາຕ້ອງເບິ່ງນຳວ່າເຮົານະເຮັດງານຖືກປະເພດບໍ່. ສົມມຸດວ່າເຮົາມາທຳງານເນາະ ຊິບໍ່ເວົ້າເຖິງຜູ້ທີ່ມາທ່ຽວ ເພາະວ່າຂ້ອຍກໍບໍ່ຄ່ອຍຮູ້ເລື່ອງທ່ຽວ ຂ້ອຍມາໃນນາມແບບເຮັດງານ ຂ້ອຍກໍຊິໄດ້ປະສົບການທາງນີ້ຫຼາຍກວ່າເນາະ. ເຮັດງານຖືກປະເພດບໍ່ ກໍຄືຄົນຕ່າງດ້າວ ກໍຄືຄົນລາວ ຄົນຕ່າງຊາດຕ່າງແດນ ບໍ່ແມ່ນຄົນໄທ ບໍ່ມີສັນຊາດໄທນີ້ ເຮັດງານໃຊ້ແຮງງານໄດ້ຢ່າງດຽວເນາະທຸກຄົນ ກໍຄືເຮົາມາຮັບຈ້າງເນາະ. ຖ້າວ່າມາແບບວ່າເປັນນັກທຸລະກິດ ເຂົາເຈົ້າຊິຈົດທະບຽນເປັນພານິດ ເປັນທຸລະກິດ ວີຊາທຸລະກິດ ອັນນັ້ນເຂົາເຈົ້າເຮັດງານຄ້າຂາຍເນາະ ມັນຄົນລະແບບກັບພວກເຮົາທີ່ໃຊ້ແຮງງານ. ອັນນີ້ຕາມທີ່ແກ້ວຕາເຂົ້າໃຈນະ ພີ່ນ້ອງຄົນໄທສາມາດເຂົ້າມາ ຄອມເມັນເພີ່ມເຕີມໄດ້ ເພື່ອໃຫ້ແກ້ວຕາເປັນແນວທາງນຳໄປໃຊ້ຕໍ່ເນາະທຸກຄົນ ຫຼືວ່າບອກຕໍ່ເປັນກະບອກສຽງ ແນະນຳໝູ່ເພື່ອນຄົນລາວເຮົາເນາະທຸກຄົນ. ນັ້ນລະ ແລະ ສົມມຸດວ່າເຮົາເຮັດງານຜິດປະເພດປຶບນີ້ ຕຳຫຼວດຈັບເຮົານີ້ ເຂົາເຈົ້າບໍ່ຜິດເດ້ທຸກຄົນເນາະ ເຂົາເຈົ້າສາມາດຈັບເຮົາໄດ້ເດ້. ກໍຢ່າງເຊັ່ນເນາະ ຄົນລາວບໍ່ສາມາດເຮັດງານນວດໄດ້ ຫຼືວ່າງານສິລະປະ ງານລາຍມືໄທ ທຸກຢ່າງເນາະ ທີ່ເປັນແບບວ່າງານຫັດຖະກຳ ຄົນລາວຍັງເຮັດບໍ່ໄດ້. ໂຕນີ້ແກ້ວຕາໄປອ່ານມາ ໄປຊອກມາ ແລະກໍມີຫຼາຍໆນະທຸກຄົນ. ຄ້າຂາຍເອງກໍບໍ່ໄດ້ ເປີດແຜງເປັນເຈົ້າຂອງກິດຈະການເອງບໍ່ໄດ້ ຍົກເວັ້ນແຕ່ວ່າເຮັດໃຫ້ນາຍຈ້າງເນາະທຸກຄົນ ໃຫ້ເຮົາເປັນຄົນຊ່ອຍນາຍຈ້າງ ແລະ ນາຍຈ້າງໄທຈັ່ງຊີ້ນະ ຍົກເວັ້ນນະ. ກໍຄືແບບວ່າເຮົາເຮັດ ສົມມຸດວ່າເຮັດງານນຳຕະຫຼາດເນາະ ວີຊາຈົດວ່າເປັນກຳມະກອນເນາະ ເຮົາເປັນກຳມະກອນ ເຮົາເຮັດງານໃນຕະຫຼາດ ເຮົາຂາຍຜັກ ໃສ່ຫຍິບຂອງ ເປັນລູກມື ໄປຊ່ອຍເຈົ້ານາຍຈັ່ງຊີ້ນະ ແຕ່ວ່າເຮົາບໍ່ໄດ້ຫຍຸ້ງກ່ຽວເລື່ອງເງິນ ປະມານນີ້ໄດ້ເນາະທຸກຄົນ. ຢ້ານບໍ່ເຂົ້າໃຈຄຳວ່າຄ້າຂາຍເນາະ. ຖ້າວ່າເຮົາເປັນເຈົ້າຂອງເອງ ເຮົາບໍ່ສາມາດເຮັດໄດ້ເນາະ. ຄັນເຮົາເຮັດແບບນັ້ນນະ ກໍຄືແຍ່ງອາຊີບຄົນໄທ ອັນນີ້ເຂົາກໍສາມາດຈັບເຮົາໄດ້ອີກເນາະທຸກຄົນ. ທຸກຄົນເຄີຍເຫັນບໍ່ ຂະເໝນເຂົ້າມາປຶບ ເປີດຮ້ານຂາຍເສື້ອຜ້າເນາະ ແຖວປະຕູນ້ຳ ທຸກຄົນກໍຈະເຄີຍເຫັນເນາະ. ແລ້ວບັດນີ້ຕຳຫຼວດຈັບເນາະ ເຂົາບໍ່ຜິດ ເຂົາມີສິດຈັບເຈົ້າ ເພາະວ່າເຈົ້າເຮັດງານຜິດປະເພດນັ້ນເອງເນາະທຸກຄົນເນາະ. ແລ້ວກະຕໍ່ມາກໍຊິເປັນເລື່ອງມາລະຍາດແລ້ວກັນເນາະທຸກຄົນ. ມາລະຍາດຂອງຄົນໄທບໍ ໜຶ່ງ ການທີ່ໄປນຳທາງ ຖະໜົນຫົນທາງເນາະ ຖ້າວ່າມີຄົນເຖົ້າຍ່າງຢູ່ນັ້ນນີ້ ເຮົາກໍຫຼີກໃຫ້ເຂົາເຈົ້າໄປກ່ອນ ຫຼືວ່າຂຶ້ນລົດເມກໍໃຫ້ຄົນຜູ້ສູງອາຍຸເນາະໄປກ່ອນ ຫຼືວ່າໃຫ້ເພິ່ນນັ່ງ. ຖ້າວ່າໝ່ອງນັ່ງນີ້ເຕັມເບິດນີ້ ຜູ້ສູງອາຍຸມານຳຫຼັງນີ້ ລາວບໍ່ມີໝ່ອງນັ່ງ ເຮົາກໍຕ້ອງລຸກໃຫ້ເຂົາເຈົ້ານັ່ງ ຕາມທີ່ກະຕາເຫັນມາລະຍາດຂອງຄົນໄທ. ຫຼືວ່າໄປນຳລົດໄຟຟ້າເນາະທຸກຄົນ ລົດໃຕ້ດິນ ເພິ່ນຊິມີເກົ້າອີ້ສຳລັບຜູ້ພິການ ແລະ ຜູ້ສູງອາຍຸ ໝ່ອງນັ້ນ ຄົນປົກກະຕິຄືພວກເຮົາ ໄວໜຸ່ມໄວສາວຈັ່ງຊີ້ນີ້ ບໍ່ສາມາດເຂົ້າໄປນັ່ງໄດ້ເນາະທຸກຄົນ ຍົກເວັ້ນແຕ່ວ່າບໍ່ມີຄົນເຖົ້າຢູ່ໃນນັ້ນແລ້ວ. ແຕ່ຈິງໆ ບໍ່ມີແລ້ວ ແກ້ວຕາກໍເຫັນວ່າເຂົາເຈົ້າບໍ່ນັ່ງເນາະທຸກຄົນ ຊິຢູ່ນັ່ງໄດ້ແຕ່ພະ ແລ້ວກະຜູ້ສູງອາຍຸ ແລ້ວກະຜູ້ພິການນະຄະທຸກຄົນເນາະ. ພີ່ນ້ອງຄົນລາວເຮົາຕ້ອງທຳຄວາມເຂົ້າໃຈໝ່ອງນີ້ ແລະ ຕໍ່ຄິວເດີທຸກຄົນ. ເວລາເຮົາຊິໄປຊື້ເຄື່ອງຂອງ ສັງເກດເຫັນຄົນຫຼາຍໆ ຄົນໄທເພິ່ນຕໍ່ຄິວຢູ່ ເຮົາກໍພະຍາຍາມລຽງຄິວຕາມເຂົາເຈົ້າເນາະ ແລະ ເຮົາກໍຕ້ອງເບິ່ງໜ້າເບິ່ງຫຼັງເນາະທຸກຄົນເນາະ ເບິ່ງວ່າສະຖານະການແບບໃດ. ກະຕາເຊື່ອວ່າທຸກຄົນກະໜ້າຈະມີ IQ ໝ່ອງນີ້ຢູ່ແລ້ວເນາະ. ການທີ່ເຮົາຊິໄປມາທາງນັ້ນທາງນີ້ຕ້ອງມີໄຫວພິບ ເຮົາຕ້ອງເບິ່ງເນາະທຸກຄົນ. ໝ່ອງນີ້ກໍຄືເປັນການແນະນຳເລັກໆນ້ອຍໆເນາະທຸກຄົນ. ເລື່ອງມາລະຍາດຂອງຄົນໄທອີກເລື່ອງໜຶ່ງ ຄົນລາວອາດຈະບໍ່ທຸກຄົນທີ່ບໍ່ເຂົ້າໃຈຄຳວ່າຂອບຄຸນ ຂອບໃຈ ຫຼືວ່າຂອບພະຄຸນເນາະ. ສຳລັບແກ້ວຕາໄດ້ໄປສຶກສາມາເນາະ ກະບໍ່ເຖິງຂັ້ນວ່າ 100% ເນາະທຸກຄົນ. ແກ້ວຕາກະຊິວ່າຈັ່ງໃດ ຮຽນຮູ້ມັນໂດຍຕົນເອງແດ່ ອັນພີ່ນ້ອງ FC ຝັ່ງໄທແນະນຳແດ່ເນາະທຸກຄົນ. ຖ້າເວລາຄົນໄທເຂົາເຈົ້າໃຫ້ຂອງເນາະ ບໍ່ວ່າຊິເປັນຜູ້ໃຫຍ່ຜູ້ນ້ອຍກໍແລ້ວແຕ່ ຂອບຄຸນໄວ້ກ່ອນເນາະ ຂອບຄຸນຄ່າເນາະ. ແລ້ວກະຄົນໄທ ມາລະຍາດຄົນໄທເນາະ ເຈີໜ້າທັກທາຍ ຂໍ້ນີ້ກໍຕາຄິດວ່າຫຼາຍໆຄົນກໍໜ້າຊິຮູ້ເນາະວ່າ ສະຫວັດດີຄ່າເນາະ ລາວກໍຄືກັນ ສະບາຍດີເນາະທຸກຄົນ. ແລະ ສິ່ງສຳຄັນເນາະ ຂອບໃຈນີ້ໃຊ້ສຳລັບຄົນທີ່ອາຍຸສ່ຳກັນ ຫຼືວ່າອາຍຸໜ້ອຍເນາະ. ແຕ່ວ່າສ່ວນຫຼາຍອາຍຸສ່ຳກັນຕອນເນີ້ຍ ໃນປະເທດໄທເນີ້ຍ ກໍຕາສັງເກດເຫັນນະ ເຂົາເຈົ້າຊິຂອບຄຸນເບິດ ຂອບຄຸນໄວ້ກ່ອນເນາະ. ບາງເທື່ອເຮົາເຫັນໜ້າຕາເຂົາ ອຸ້ຍ ຄືຊິສ່ຳເຮົາ ຂອບໃຈ ບໍ່ແມ່ນ ບາງເທື່ອອາຍຸຫຼາຍກວ່າເນາະ ເຂົາເຈົ້າຊິຂອບຄຸນເບິດທຸກຄົນ. ຂອບໃຈນີ້ໃຊ້ສຳລັບເດັກນ້ອຍລົງໄປ ເດັກນ້ອຍນັກສຶກສາສ່ຳປະມານ 14 15 ນ້ອຍກວ່າເຮົາ ຫຼຸດເຮົາລົງມາຫັ້ນເນາະທຸກຄົນ ກະຊິຂອບໃຈເດີ ນັ້ນນີ້ຕ່າງໆ ຫຼືວ່າຂອບໃຈຈ້າເນາະທຸກຄົນ. ແຕ່ວ່າດຽວນີ້ເຂົາບໍ່ໃຊ້ແລ້ວເນາະ ຂອບໃຈ ມີແຕ່ຂອບຄຸນຢ່າງດຽວ. ແກ້ວຕາສັງເກດເຫັນນະ ບໍ່ມີແລ້ວຄຳວ່າຂອບໃຈ ມີແຕ່ຂອບຄຸນຢ່າງດຽວ. ແລ້ວກະຂອບພະຄຸນ ຂອບພະຄຸນນີ້ໃຊ້ກັບຜູ້ທີ່ ຈັ່ງໃດ ຜູ້ທີ່ມີບຸນຄຸນສູງກວ່າເຮົາເນາະ ເປັນຄົນເຖົ້າ ຜູ້ອາວຸໂສ ຍົກຕົວຢ່າງເຊັ່ນ ແບບວ່າຈັ່ງໃດ ຄູບາອາຈານເນາະ ກະຂອບພະຄຸນເນາະ ເຮັດສິ່ງໃດສິ່ງໜຶ່ງໃຫ້ເຮົາ ຫຼືວ່າຊິວ່າຈັ່ງໃດທຸກຄົນ ພີ່ນ້ອງ FC ຝັ່ງໄທແນະນຳຕື່ມກໍໄດ້ໂຕນີ້ເນາະ. ນັ້ນລະ ແລ້ວກະເລື່ອງກົດໝາຍກໍເວົ້າເຖິງແລ້ວ ເລື່ອງມາລະຍາດກໍເວົ້າເຖິງແລ້ວ ແລ້ວກະເລື່ອງໜຶ່ງເລີຍທຸກຄົນທີ່ຢາກເວົ້າເຖິງອີກ ໜຶ່ງ ມາຢູ່ປະເທດໄທ ບໍ່ສ້າງຄວາມເດືອດຮ້ອນໃຫ້ຄົນໄທເພິ່ນເນາະ. ຫຼາຍໆຄົນກໍວ່າ ອ້າວ ຊິສ້າງຄວາມເດືອດຮ້ອນໄດ້ຈັ່ງໃດ ສາວແກ້ວຕາ ໃນເມື່ອຂ້ອຍໄປ ຂ້ອຍກໍບໍ່ໄດ້ເຮັດຫຍັງ ຂ້ອຍເຮັດງານ ແລ້ວຂ້ອຍກໍນອນ. ບາງເທື່ອເນາະທຸກຄົນ ແກ້ວຕາເຄີຍເຫັນນະ ບາງເທື່ອເນາະ ໜຸ່ມສາວທີ່ມາທຳງານປະເທດໄທເນາະ ການທີ່ເຮົາຫຼິ້ນໂຊຊຽວເນາະ ນີ້ແຫຼະ ປະເດັນຫຼັກ ຫຼິ້ນໂຊຊຽວແຫຼະ ບາງຄົນກໍຍັງບໍ່ຮູ້ວ່າໂລກໂຊຊຽວນີ້ມັນເປັນຈັ່ງໃດເນາະ. ການທີ່ເພິ່ນບໍ່ເພິ່ງພໍໃຈໃຜກໍແລ້ວແຕ່ ບໍ່ວ່າຊິເພື່ອນຮ່ວມງານ ນາຍຈ້າງ ແລ້ວລະບາຍຄວາມຮູ້ສຶກເນາະ ບໍ່ວ່າຊິເປັນການເວົ້າແດກດັນ ປະຊົດ ຫຼືວ່າເວົ້າຫຼິ້ນເວົ້າຫົວ ຫຼືວ່າການເຮັດຄອນເທັນທີ່ມັນລົບໆເນາະ ແກ້ວຕາບໍ່ແນະນຳເດີ. ທຸກຄົນເຂົ້າໃຈເນາະ ຄຳວ່າຄອນເທັນລົບໆເນາະ ຫຼືວ່າເປັນການເວົ້າລະບາຍໃນໃຈນັ້ນນີ້ ຈົ່ມນັ້ນຈົ່ມນີ້ລົງ. ຖ້າວ່າໝູ່ເພື່ອນລັອກໄວ້ເປັນແຄ່ເພື່ອນ ຫຼືວ່າບໍ່ເອົາອອກທາງໂລກໂຊຊຽວ ຫຼືວ່າເປັນຮູບໜ່ວຍໂລກຫັ້ນເນາະ ກໍອາດຈະບໍ່ເປັນຫຍັງ ແຕ່ລະວັງເດີທຸກຄົນ ຂໍ້ນີ້ໃຫ້ລະວັງ. ການທີ່ເຮົາເວົ້າແລ້ວມັນບໍ່ຄິດ ເຮົາບໍ່ໄດ້ຄິດຫັ້ນນະ ມັນມີຄວາມຜິດໄດ໋ທຸກຄົນ. ເພາະວ່າຫຍັງ? ເພາະວ່າຢູ່ໄທອະ ເພິ່ນມີ ພ.ລ.ບ. ຄຸ້ມຄອງ ພ.ລ.ບ. ບຸກຄົນ ພ.ລ.ບ. ສິດທິສ່ວນບຸກຄົນນັ້ນນີ້ຕ່າງໆເນາະທຸກຄົນ ເຂົາເຈົ້າມີຫຼາຍແຮງ ເຊິ່ງເຮົາບໍ່ສາມາດເຂົ້າເຖິງໄດ້ໝ່ອງນັ້ນ ຖ້າເຮົາບໍ່ໄປສຶກສາເບິ່ງຈິງໆຈັງໆເນາະທຸກຄົນ. ກໍນັ້ນລະ ແກ້ວຕາກໍຢາກເຕືອນໝ່ອງນີ້ຄືກັນເນາະ ເພາະວ່າຄົນເຮົາບໍ່ຮູ້ກໍບໍ່ເປັນຫຍັງເນາະ ບໍ່ຜິດ ແຕ່ຖ້າວ່າເຮົາບໍ່ຮູ້ແລ້ວເຮົາຍັງບໍ່ຮຽນຮູ້ນີ້ ໂອ້ຍ ພີ່ນ້ອງເອີຍ ມັນເປັນການທີ່ແບບວ່າປິດກັ້ນຕົວເອງເນາະ ບໍ່ໃຫ້ໂອກາດຕົວເອງ. ຖ້າເຮົາບໍ່ຮູ້ ເຮົາຕ້ອງໄປຮຽນຮູ້ ຕ້ອງໄປສຶກສາ. ໜຶ່ງ ໄປເສີດເລີຍໃນກູເກີນ ບໍ່ມີຫຍັງ ບໍ່ມີໃຜວ່າຫຍັງ ເຈົ້າຫຼິ້ນເນັດ ເຈົ້າເສີດໂລດ ກ່ອນຊິນອນນີ້ ໂອ້ ກົດໝາຍໄທ ໂອ້ ອັນ ມາລະຍາດໄທເນາະ ໄປເສີດເບິ່ງ. ແກ້ວຕາແນະນຳແບບນີ້ດີກວ່າເນາະ ຄົນລາວເຮົານຳກັນ ແລະກໍບໍ່ຢາກໃຫ້ທະເລາະວິວາດ ສ້າງຄວາມວຸ່ນວາຍເນາະ ເປັນແບບວ່າຕັ້ງກຸ່ມເປັນແກັງນັ້ນນີ້ຕ່າງໆເນາະທຸກຄົນ ບໍ່ແນະນຳເດີ. ຄົນລາວທີ່ເປັນຜູ້ບ່າວເນາະມາ ອັນນີ້ແຄ່ຕັກເຕືອນ ແກ້ວຕາກໍຍັງບໍ່ທັນເຄີຍເຫັນດອກເນາະ ກໍຕັກເຕືອນ ຢ້ານວ່າມັນມີເຫດການແບບນີ້ ເພາະວ່າແກ້ວຕາເຫັນກຸ່ມພະມ້າ ຫຼືວ່າກຸ່ມພະມ້າ ຫຼືວ່າກຸ່ມໃດທີ່ວ່າປະທ້ວງເປັນແກັງເນາະ ຖ້າວ່າເວົ້າຜິດກໍຂໍໂທດນຳເດີ ກໍດົນແລ້ວແຫຼະເລື່ອງນີ້ ແຕ່ວ່າແກ້ວຕາຫັ້ນອຸກໃຈຫັ້ນນາ ຢ້ານວ່າມັນເກີດຂຶ້ນກັບຄົນລາວເຮົາເອງ ເຕືອນກັນໂດຍຄວາມຮັກແພງ ໂດຍຄວາມທີ່ແບບວ່າເຮົາຄົນລາວນຳກັນເນາະ ເຮົາຄົນລາວນຳກັນບໍ່ເຕືອນກັນ ບໍ່ບອກກັນເອງ ໃຜຊິມາບອກເຮົາເນາະທຸກຄົນ. ເພາະສະນັ້ນເຮົາກໍບອກກັນເຕືອນກັນ ແລ້ວແຕ່ໝູ່ເພື່ອນຊິຮັບຟັງເອົາ ແລ້ວແຕ່ໝູ່ເພື່ອນຊິນຳໄປເປັນແນວທາງເນາະ ແລ້ວແຕ່ຊິມອງມາວ່າຄວາມເວົ້າຂອງເຮົາເປັນແບບໃດ ນຳເອົາໄປຂະຫຍາຍຄວາມແບບໃດນັ້ນເອງເນາະທຸກຄົນ. ກໍບໍ່ມີຫຍັງເສຍຫາຍສຳລັບແກ້ວຕາ ຄິດວ່າເຮັດຄລິບນີ້ອອກມາ ເພື່ອຢາກໃຫ້ໝູ່ເພື່ອນຄົນລາວເຮົາມາທຳງານໃນປະເທດໄທ ແບບວ່າເປັນແຮງງານທີ່ມີຄຸນນະພາບ ເປັນແຮງງານທີ່ຈັກລະບຽບບ້ານເມືອງເພິ່ນນະທຸກຄົນ ແຮງງານຄຸນນະພາບ ປະມານນີ້ເນາະ ທຸກຄົນໜ້າຈະເຂົ້າໃຈເນາະ. ກໍໂອເຄເນາະພີ່ນ້ອງ ສຳລັບຄລິບນີ້ແກ້ວຕາກໍຝາກພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງຝັ່ງໄທນຳເນາະ ຖ້າວ່າມີຂໍ້ຄິດ ຫຼືວ່າຂໍ້ແນະນຳເພີ່ມເຕີມ ກໍສາມາດຖິ້ມໄວ້ດ້ານລ່າງໄດ້ເນາະທຸກຄົນ ຕຶກໆໆ ຄອມເມັນເຂົ້າມາໄດ້ເນາະ ເພື່ອແກ້ວຕາຊິໄດ້ອ່ານ ແລະກໍໄດ້ມາປັບປຸງໃນຊີວິດປະຈຳວັນໂຕເອງ ແລະກໍໃນຄວາມຄິດຂອງໂຕເອງ ຊິໄດ້ພັດທະນາໂຕເອງຂຶ້ນໄປເລື້ອຍໆເນາະພີ່ນ້ອງ. ຝາກພີ່ນ້ອງກົດໄລກົດແຊຄືເກົ່າເດີຈ້າ. ສະບາຍດີ ສະຫວັດດີຄ່ະ.